ຕົ້ນບອນພີ່ນ້ອງ ຕົ້ນບອນນີ້ ນີ້ເດີ ຕົ້ນບອນເດີ. ບໍ່ແມ່ນຫົວເຜືອກໄດ໋ນີ້ ຄືກັນກັບເຜືອກເນາະ ແຕ່ວ່າບໍ່ແມ່ນເຜືອກ ອັນນີ້ບອນ ບອນແກງໃສ່ ບອນອ່ອມ ບອນແກງເຮົານີ້ແຫຼະ. ບອນເດີ ນີ້ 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 ແກງບອນເດີນີ້ ກຳລັງຕົ້ມ ກຳລັງຕົ້ມ ໃຫ້ມັນເຊົາຄັນໜ້ອຍໜຶ່ງກ່ອນ ແລ້ວຈຶ່ງຕົ້ມ. ຂົ້ວແລ້ວນີ້ ນີ້ ຂົ້ວຊີ້ນໃສ່ອ່ອມບອນເດີ ນີ້ເດີ. ນີ້ ຫຼັງຈາກມັນສຸກພີ່ນ້ອງເອີຍ ນີ້ມັນເປັນແນວນີ້ ກຳລັງຊິແກງ ກຳລັງຊິແກງ. ເຈ້ເພິ່ນຊິແກງໄດ້ບາດນີ້ໄດ໋ ເພິ່ນຂົ້ວແລ້ວ ເພິ່ນແກງແລ້ວ. ພີ່ນ້ອງເບິ່ງ ທີ່ຍ່ອງຍານາງນີ້ ຍານາງເດີ ນີ້ເດີ ເພິ່ນຊິແກງຫຍັງ ແກງບອນ ແກງຫຍັງເດີ ແກງໜໍ່ໄມ້ລະວະ ແກງອ່ອມບອນໄດ໋ນີ້ ແກງອ່ອມບອນນີ້ ແກງອ່ອມບອນໃສ່ເນື້ອໄດ໋ນີ້ໄດ໋. ແກງອ່ອມບອນເດີ ແມ່ໃຫຍ່ເພິ່ນຊິເຮັດນີ້ ຄັນຈວດໆໂລດ ຄັນຍານາງແຫຼະນີ້. ຄັກ ກິນເຂົ້າທ່ຽງແຊບໆ. ເຮົາປ່ຽນພະແນກ ອັນນີ້ພະແນກຕຳເຂົ້າເບືອເດີ ນີ້ເດີ ນີ້ຕຳເຂົ້າເບືອ ອັນນີ້ແລ້ວແລ້ວ ຍານາງນີ້ ຫົວໜ້າເພິ່ນສີແລ້ວແລ້ວນີ້. ນີ້ ນີ້ຍານາງໃສ່ແລ້ວນີ້ ຍານາງໃສ່ແລ້ວ ຂຽວບລຸມ ເອົາຍານາງໃສ່ ຕອກຈາກໆລົງ ເອົາ. ນ້ຳພົດຈະເອົາເຂົ້າເບືອລົງນີ້ລະວ່ານີ້. ນີ້ໃສ່ເຂົ້າເບືອບາດນີ້ ວ້າ ນີ້ຕອງປາແດກພີ່ນ້ອງ ນີ້ຕອງປາແດກ ຕອງປາແດກໃສ່ ຕອງປາແດກແລ້ວເພິ່ນກໍຊິເຮັດນັ້ນແລ້ວບາດນີ້ ເພິ່ນກໍຊິເອົາຜັກອັດຈວດ ແລ້ວກໍຈົບກິນໄດ້ແລ້ວບາດນີ້. ມາ ເຄື່ອງອາໄຫຼ່ໃສ່ບາດນີ້ ຜັກບົວເດີ ຜັກບົວ ຜັກບົວ ຫົວຫອມ ມີຄົບເລີຍ ຜັກນາງຕູນາງຕີນີ້ ເພິ່ນໃສ່ເບິດນີ້. ນີ້ ໝໍ້ກຳລັງເດືອດ ເຕີມ ເຕີມ ຮຽບຮ້ອຍບາດນີ້ ຖ້າກິນຢ່າງດຽວບາດນີ້. ສຸກຮຽບຮ້ອຍ. ເປັນຫຍັງນະ ຂ້າວ ກິນເດີພີ່ນ້ອງ ກິນເດີບາດນີ້ ໄປແກະ ນ້ຳເຍເດີ ກິນແລ້ວພີ່ນ້ອງ ກິນແລ້ວ ບາດນີ້ກິນແລ້ວ. ຈວດໆ ຮຽບຮ້ອຍ ຈົບ EP ນີ້ເນາະ.